ມື້ນີ້ກຸ້ງນາງໄດ້ມີໂອກາດມາທ່ຽວຫໍພິພິທະພັນສິລະປະລາວເນາະທຸກຄົນ. ກ່ອນອື່ນເບິດຕ້ອງບອກເລີຍວ່າງາມແທ້ງາມວ່າທຸກຄົນ. ສິ່ງສຳຄັນທີ່ເຮົາຕ້ອງກຽມໄປນະ ເປັນຫຍັງໄປບໍ່ໄດ້ເດີທຸກຄົນ. ຄັນບໍ່ແມ່ນຄັນຮົ່ມເນາະ ເຮົາຕ້ອງໄດ້ກຽມຄັນຮົ່ມໄປເດີ ເພາະວ່າທາງຍ່າງ ຍ່າງເຂົ້າໄປເນາະ ຄ່ອນຂ້າງຢາກໄກ ແລ້ວກະແດດເນາະ. ແຕ່ວ່າທາງໃນນີ້ງາມໆ ສົມຄຳລ່ຳລື. ນີ້ເດ້ທຸກຄົນ ເບິ່ງທາງຍ່າງເຂົ້າໄປເນາະ ມາທຳອິດກະແອບທໍ່ນະ ເພາະວ່າມັນແດດຮ້ອນເນາະ ແລ້ວກະຢາກໄກແດ່ ເອົາລູກມານຳແດ່ຊີ້ນະ. ດຽວກາງໆຄລິບກຸ້ງນາງຈະມາບອກເດີວ່າລາຄາເທົ່າໃດເນາະ. ຈະມີຢູ່ສອງເລດລາຄາເດີ ລາຄາຄົນລາວ ແລ້ວກະລາຄາຕ່າງປະເທດ. ແຕ່ວ່າຊ່ວງທິດໜ້ານີ້ ພີ່ນ້ອງ ຫຼືວ່າເອື້ອຍຮັກຈະມາແຕ່ຕ່າງປະເທດໄທ ຕ່າງປະເທດກະແອບໜັກນິດໜ້ອຍ. ນ້ອງໆພະນັກງານກະໜ້າຮັກ ໜ້າຮັກ ຍິ້ມແຍ້ມແຈ່ມໃສ ເວົ້າມ່ວນ ຍ່າງມາໜ້ອຍໜຶ່ງລູກກະຈົ່ມລະ. ດ້ວຍຄວາມວ່າຂີ້ດື້ ແລ້ວກະແລ່ນໄວກ່ອນພໍ່ກ່ອນແມ່ ເພິ່ນກະເລີຍວ່າເມື່ອຍເນາະ. ຫຼັງຈາກນັ້ນກະໄດ້ອຸ້ມເອົາ ແລ້ວກະເຂົ້າມາກະໄດ້ນັ່ງພັກກ່ອນໜ້ອຍໜຶ່ງ ພັກເບຣກເຊົາເມື່ອຍ ແລ້ວກະໄປຕໍ່ທຸກຄົນ. ເຂົ້າມາໃນນີ້ນະ ກະຄືວ່າຫາຍເມື່ອຍເລີຍ ເພາະວ່າງາມໆ ຂະໜາດວ່າເພິ່ນຕົບແຕ່ງແລ້ວແຕ່ 30% ໃນນີ້ ເພາະວ່າຕອນຍ່າງເຂົ້າມາເນາະ ເຫັນອັນພໍ່ໜຶ່ງເພິ່ນເລົ່າປະຫວັດຄວາມເປັນມາທາງໜ້າ ແລ້ວເຮົາກະແອບໄປຢືນຟັງ ເພິ່ນວ່າໂຄງສ້າງນີ້ແລ້ວໄປແລ້ວ 100% ເນາະ ແຕ່ວ່າການປະດັບ ຫຼືວ່າການແຕ່ງໜ້າຫາກະແລ້ວແຕ່ 30%. ຂະໜາດວ່າແລ້ວ 30% ຍັງສະອອນເອົາແທ້ວ່າ ເຈົ້າເກີດມາບໍ່ເຄີຍມາຫໍພິພິທະພັນທີ່ວ່າໃຫຍ່ຂະໜາດນີ້ເນາະ. ສຳລັບລາຄາເນາະ ເລດລາຄາຄົນລາວແມ່ນ 100,000 ກີບເນາະ ລາຄາຕ່າງປະເທດແມ່ນ 220,000 ທຸກຄົນ. ໄປທຸກຄົນ ບໍ່ເວົ້າຫຼາຍຢາຍຫ່າງແລ້ວ ດຽວກຸ້ງນາງພາໄປຊົມເນາະ. ຄືຢູ່ໃນຕຶກທີ່ເຮົາເຂົ້າມານີ້ຈະມີຢູ່ຫ້າຫ້ອງເນາະ ເພິ່ນຈະເປີດໃຫ້ຊົມຢູ່ສາມຫ້ອງ ອີກສອງຫ້ອງແມ່ນຍັງບໍ່ແລ້ວເນາະ. ຄືລົງໄປນີ້ກະສ່ວນຫຼາຍຈະເປັນພະພຸດທະຮູບເນາະ ຈະເປັນພະພຸດທະຮູບທີ່ວ່າເພິ່ນແກະສະຫຼັກ ແລ້ວກະພະພຸດທະຮູບແທ້ເນາະທຸກຄົນ. ເຂົ້າໄປນະ ຂໍພອນຢ່າງໃຫຍ່ ກຸ້ງນາງກັບຜົວກະໄດ້. ດ້ວຍຄວາມທີ່ມາຄັ້ງແລກເນາະ ເຫັນຫຍັງກະຕື່ນຕາຕື່ນໃຈ ກວກກັນໄປເບິ່ງວ່າຊັ້ນ ເຈນັ້ນເຈນີ້ໄປ ແລ້ວກະນົບວັບໆໆ ຂໍພອນ. ທຸກຄົນມາຟັງເດີ ຜົວກຸ້ງນາງຂໍພອນວ່າລາວຂໍຫຍັງ? ຂໍພອນຫຍັງ? ຂໍໃຫ້ເມຍເຊົາໄປຫຼິ້ນ. ຫຼັງຈາກນັ້ນເຮົາກະເລາະຕໍ່ເນາະທຸກຄົນ ທາງໃນກະຊິເປັນປະມານນີ້ເລີຍເນາະ. ສ່ວນຫຼາຍຈະເປັນພະພຸດທະຮູບເນາະ ແລ້ວກະຂອງບູຮານເກົ່າແກ່ຫຍັງມີຫຼາຍໆ ເຈົ້າບໍ່ເຄີຍເຫັນກະໄດ້ເຫັນເນາະ. ສະອອນງານສິລະປະທີ່ເພິ່ນແກະສະຫຼັກເນາະທຸກຄົນ ຄືແບບວ່າງາມໆ ສະອອນແຮງທຸກຄົນ ລະອຽດອ່ອນຂະໜາດ ເບິ່ງແລ້ວເປັນຕາອອນຊອນແຮງເນາະ. ບອກເລີຍວ່າຝີມືຄົນລາວເຮົາກະບໍ່ແພ້ຊາດໃດໆທັງສິ້ນເນາະ. ແລ້ວຕອນນີ້ກະຄືຕັດພາບມາຫ້ອງພະພຸດທະຮູບ ອັນນີ້ເປັນພະພຸດທະຮູບອົງແທ້ເລີຍເດີທຸກຄົນ. ເຂົ້າມາກຸ້ງນາງກະຂໍພອນຢ່າງໃຫຍ່ເນາະ. ຄືເຫັນພໍ່ໜຶ່ງເນາະ ເພິ່ນເວົ້າມາວ່າກະຄືເອີ້ນວ່າຫ້ອງທະນາຄານ. ຖ້າຄລິບນີ້ກຸ້ງນາງເວົ້າຫຍັງຜິດພາດໄປກະຕ້ອງຂໍໂທດຂໍອະໄພເນາະ ເພາະວ່າໄດ້ຍິນມາເພິ່ນລົມກັນຫັ້ນ ເຮົາກະແອບຟັງເນາະ.